ຫັນບໍ່ ໄປແກງມະເຂືອ ບໍ່ດີເພິ່ນເອົາປີ້ງປາມາໃຫ້ນະ ເອົາ ເຮົາວ່າ ເຮົາບໍ່ຮູ້ເຮືອນສາວນາງ ໂຕນີ້ເຮືອນສາວນາງ. ເອີ ຫຼັງສູງໆນີ້. ເອີ ນີ້. ໂອ້ ນີ້ເນາະ ເຮືອນສາວນາງນະ. ມັນເພິ່ນບໍ່ຢູ່ໃນອູ່ຫະ? ເອົ້າ ກໍແມ່ນນັ້ນແຫຼະ. ໂອ້ FC ຖາມຫາຕະຫຼອດເລີຍ. ນ້ອງນາງ ແລະ ນ້ອງວົງນີ້ແມ່ເພິ່ນນີ້. ໂອ້. ນ້ອງວົງຄົນງາມຫັ້ນ ຂ້ອຍກໍຕິດໃຈຢູ່. ບໍ່. ຄັນມັນມັກເປັນບາດ 30 ລ້ານ ຄ່າດອງບໍ່ໄດ້ຕໍ່ເລີຍ. ບໍ່. ນີ້ແຫຼະນ້ອງວົງເດີພີ່ນ້ອງເດີ. ນີ້ນ້ອງວົງພີ່ນ້ອງ ປາດ ຫາເບິ່ງໄວ້ໃຫ້ຫາຍຄິດຮອດເດີ. ນີ້ສາວນາງ. ນີ້ສາວນາງ. ສາວນາງລູກອ້າຍເຮົາ. ອໍ ອັນນີ້ຊື່ແມ່ເຂົາອີນາງ. ໂດຍ ຂໍໂທດນຳ ແມ່ເພິ່ນກໍງາມເນາະ ບັດເພິ່ນແຕ່ງໂຕດີໆເນາະ. ລາວຜົວແລ້ວບໍ່ເພິ່ນນີ້ ຫຼໍ່ນີ້? ຍັງ. ຍັງໂສດຄືກັນ. ເຮັດວຽກຢູ່ວຽກ. ໃສສາວນາງຫະ? ມານີ້ນະສາວນາງ. ສະບາຍດີ ສະບາຍດີທຸກຄົນ ມາເອົາເຄື່ອງດື່ມຢູ່ເຮືອນນ້ອງວົງ. ເດ້ ແມ່ເພິ່ນກຳລັງເອົາເຄື່ອງດື່ມມາໃຫ້ບ່າວລັດ ມາຊື້ເຄື່ອງດື່ມອຸດໜູນເພິ່ນ. ໂອ້ ຢູ່ຫຼຸບພຸ້ນເນາະ ປີນຂຶ້ນມາພໍແຮງ. ໂດຍ ສະບາຍດີເດີ. ສະບາຍດີ. ໂດຍ ໂດຍ ນີ້ແຫຼະແມ່ເຖົ້າໃຜ ຫຼາຍຄົນມາຄອມເມັນຢູ່ເດ້ວ່າ ລູກສາວເຈົ້າງາມວ່າ ໃຫ້ມາຖ່າຍລູກສາວ ບໍ່ຢູ່ເນາະ. ລາວໄປເຫິງແລ້ວ. ໂອ້ ຈັກເດືອນແລ້ວ? ໄປແລ້ວປີໃໝ່ນີ້ແຫຼະໄປ. ອໍ ແຕ່ລະປີໃໝ່. ໂອ້ ແຕ່ລະປີລາວມາເມືອງ ມາຜູກແຂນ. ປີໃໝ່ລາວລາວມາເນາະ. ມາຄົບແລ້ວປີໃໝ່ລາວ. ປີໃໝ່ມາຄົບເລີຍ. ມາຜູ້ສາວນີ້ຊວນກັນອີກມາໝົດ. ໂອ້ ສາວນາງ ແມ່ເຂົາອີນາງ. ໂດຍ ຫຼາຍເນາະ ບໍ່ພົບເພິ່ນຊ້ຳ. ເອີ. ແມ່ເຖົ້າກໍຍັງໂສດເດ້ນີ້ ແມ່ເຖົ້າກໍຍັງໂສດ ນ້ອງວົງກໍຍັງໂສດຢູ່ລະວ່າເພິ່ນກະ. ໂອ້ ຂໍໂທດນຳ ຢ່າກັນໝົດເລີຍວ່າເພິ່ນເສຍ. ພໍ່ນ້ອງວົງນະ ຢ່າກັນ. ອໍ ເອົາເມຍແລ້ວ. ເອົາເມຍແລ້ວ. ຢູ່ບ້ານລະໂບກົງຮີ. ໂອ້ ອໍ ເອົາປອງໜຶ່ງ. ໂດຍ ໂດຍ ນີ້ແຫຼະແມ່ເຖົ້າ ຜູ້ໃດບໍ່ຮູ້ ໂລດາ. ໂອ້ຍ ມັນນຶກ ນຶກຢູ່ແຕ່ວານນີ້ພຸ້ນນີ້. ເອົາແລ້ວ ນຶກ ໄດ້ ຂອບໃຈ ຂອບໃຈ. ເອີ ຮະ ຍັງເທົ່າໃດເຮົາຕິດເຈົ້າ? 15,000. 15,000. ເອີ ແມ່ນແລ້ວເນາະ ຍັງຂະໜົມເນາະ. ຊິລົບຍັງ. ຢ່າເວົ້າເລື່ອງວ່າຊິລົບ ລະບໍ່ໄດ້ໄປຖືເງິນຊ້ຳ. 15,000 ນີ້ບໍ່ລັດຈ່າຍໃຫ້ກໍໄດ້. ບໍ່ ພໍໃຈເອງ. ຈ່າຍກໍໄດ້. ຈະດີ. ເອີ. ກິນຄືນນີ້ເມົາເຫັນບໍ່? ຮະ ບໍ່ໄດ້ກິນເຂົ້າແຕ່ວານນີ້ພຸ້ນ ຂ້ອຍນີ້ ດຽວນີ້ກໍຍັງບໍ່ຢາກຢູ່ນີ້. ເອີ ບໍ່ໄດ້ກິນເຂົ້າເລີຍນະ. ເຫັນບໍ່ ໄປແກງມະເຂືອ ບໍ່ດີເພິ່ນເອົາປີ້ງປາມາໃຫ້ນະ ເອົາ ເຮົາວ່າ ເຮົາບໍ່ຮູ້ເຮືອນສາວນາງ ໂຕນີ້ເຮືອນສາວນາງ. ເອີ ຫຼັງສູງໆນີ້. ເອີ ນີ້. ໂອ້ ນີ້ເນາະ ເຮືອນສາວນາງນະ. ມັນເພິ່ນບໍ່ຢູ່ໃນອູ່ຫະ? ເອົ້າ ກໍແມ່ນນັ້ນແຫຼະ. ໂອ້ FC ອັນນັ້ນ ຖາມຫາແລ້ວມັນເນາະ. ເບິ່ງຕາມກ່ອນ. ຮະ ຈຸເຂົານັ້ນ. ໂດຍ FC ຖາມຫາຕະຫຼອດເລີຍ. ໄປຫານ້ອງນາງ ນ້ອງຫຍັງແດ່ວະ ຢູ່ດີມີແຮງ. ນ້ອງນາງ ແລະ ນ້ອງວົງນີ້ແມ່ເພິ່ນນີ້. ອໍ. ນ້ອງວົງຄົນງາມຫັ້ນ ຂ້ອຍກໍຕິດໃຈຢູ່. ບໍ່. ຄັນມັນມັກເປັນບາດ 30 ລ້ານ ຄ່າດອງບໍ່ໄດ້ຕໍ່ເລີຍ. ບໍ່ ບໍ່ ເອົາລະແມ່. ເຄີຍຫຍອກມັນ 30 ລ້ານຄ່າດອງບໍ່ຕໍ່. ຫຍອກໄດ້ດີໄດ໋ ຫຍອກບໍ່ຄຽດໄດ໋ ອີວົງໄດ໋ ມັນຄົນໃຈດີ. ບໍ່ຄືໄດ໋ ອີນາຍອ້ອຍລະເດີ. ບໍ່ຄືເລີຍເນາະ ສາວອ້ອຍເຈົ້າເນາະ. ບໍ່ຄື ບໍ່ຄື. 10,000 ອີວົງຕິດ ມີແຕ່ທຳອີອ້ອຍ ເຕຍແຕ່ເຕຍ. ໂອ້ ເລີກ ເປັນເມຍເລີຍ. 30 ລ້ານຄຳ. ໄປ ໄປ ມັນຈະຄ່ຳ. ຮະ ຕາມອີກກ່ອນ. ຊິອັນ ເຮັດໄດ້ຂັບລົດ ກໍກິນໝົດກ່ອນຕິ ຈັ່ງໄປນະ. ເອົາຕາເຮົານີ້ ຢາກໄດ້ແລ້ວແຄ່ອີວົງ. ບໍ່ ບໍ່ມີໄດ໋. ເຈົ້າໄດ້ເອົາຂໍ້ມູນຕິດຕໍ່ ຢູ່ນຳໂທລະສັບພໍ່ກໍມີ. ແນວໃດເຟສເພິ່ນນະເປີດ ອອນ ອອນຕະຫຼອດເລີຍ. ນີ້ຖ່າຍໄວ້ເລີຍນະ ຖ່າຍ. ນີ້ເຟສລາວນີ້ ນີ້ກໍດີ. ອັນໂຕເສື້ອແດງໆມາ ເອີ ໂຕນີ້ເນາະ. ເບິ່ງ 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 ຂ້ອຍເຫັນ. ເບິ່ງ ຖ່າຍໄວ້ນະ. ວົງໃສ່ຫຍັບ ໃສ່ແອັບ. ເບິ່ງ ເບິ່ງ ເຮັດໃຫຍ່ໆກ່ອນເດີ. ເອີ ເຮັດໃຫຍ່ໆ. ນາມສະກຸນມັນແນວໃດ? ນີ້ກົດຢູ່ນີ້ໃຫຍ່ໆ. ບໍ່ແມ່ນ ເອີ ໄດ້ແລ້ວ ໄດ້ແລ້ວ ເບິ່ງ ເອີ ໂອເຄ ສອງເຂດ. ໂອ້ ຊິພໍແລ້ວ 30 ລ້ານບໍ່ຕໍ່ແລ້ວ ຄ່າດອງ 30 ລ້ານບໍ່ຕໍ່. ພໍ່ຫຍອກ ເຄີຍຫຍອກມັນນະ. ຄັນແມ່ເຖົ້າເດ້ ຄັນແມ່ເຖົ້າເດ້ ແມ່ນ້ອງວົງເດ້. ໂອ້ຍ ເທົ່າໃດ? ແມ່ເຖົ້າກໍເປັນແມ່ເຖົ້າແລ້ວ ໃຜຊິໄປ ເຖົ້າແລ້ວເນາະ. ເອີ ອໍ ສົມມຸດບໍ່ໄດ້ກ່ອນ ໄປລວນລາມ ບໍ່ໄດ້ແຕ່ງກັບນ້ອງວົງເດ້ ຊິໄດ້ແຕ່ງກັບແມ່ເຖົ້ານະ ແມ່ນ້ອງວົງນະ ຊິໄດ້ແຕ່ງກັບແມ່ນ້ອງວົງເດ້. ບໍ່ໄດ້ແຕ່ງແລ້ວ. ລອງໃຫ້ຄ່າດອງມາເດ້. ແລ້ວແຕ່ງຜູ້ສາວນ້ອຍແຫຼະ ແຕ່ງ ແຕ່ງຜູ້ສາວນ້ອຍເນາະ. ບໍ່ທັນເວົ້າເລື່ອງເມຍນະ ປີນີ້ນະ ເກັບເງິນກ່ອນ ປີໜ້າຕໍ່ໄປກ່ອນ. ສອງນັ້ນເລັດ ສອງເຟສ ສອງໜ່ວຍ. ເຮັດ ສອງໜ່ວຍເລີຍ. ມັນມັກຫຼິ້ນມັກອ້ອນຕະຫຼອດ. ຕົວນີ້ນະ ດຽວເພິ່ນ ນີ້ລາວ. ໂອ້ ເບິ່ງໃໝ່ດູ ເບິ່ງ ນ້ອງວົງ ກ່ອນກໍຫາ ສະເພາະເລີຍ FC ນີ້ແຕ່ອາຍຸມັນ 15 ປີ. ອໍ ນ້ອງວົງນີ້ພີ່ນ້ອງເອີຍ ນີ້ໃຜຄິດຮອດນ້ອງວົງເບິ່ງເອົາຢູ່ນີ້ເດີເດ້. ສະເພາະຄອມເມັນຢູ່ເລີຍ ໃຫ້ໄປຫານ້ອງວົງ ໃຫ້ໄປຫານ້ອງວົງຕະຫຼອດເລີຍ. ໃຜໃຫ້ໄປຫາ? FC ນີ້ແຫຼະ. FC ເຂົາແຫຼະ ເຂົາຕິດຕາມ ເຂົາ FC ບ່າວລັດນີ້ ມີຫຼາຍຮູບບໍ່ແມ່? ອໍ ຂໍເບິ່ງແດ່ ໃຫ້ FC ໄດ້ເຫັນຫຼາຍໆແດ່. ເຂົາຢູ່ພ້ອມກັນກັບຊາວນາ. ໂອ້ ເຮັດວຽກຮັບຈ້າງໝູ່. ມັນຊິຂຶ້ນອີກແລ້ວນີ້ ຊິຂຶ້ນອີກແລ້ວ. ເອົ້າ ມັນຍັງມີ ຂຶ້ນໃຈບໍ່? ມັນຢູ່ໃນນີ້ ມັນບໍ່ທັນເອົາມາໃສ່ຕື່ມອີກນີ້. ເອົາ Messenger ແລ້ວເມື່ອກີ້ເດ້ ບ່ອນແຊັດອັນນີ້ Messenger Messenger. ເດີນໄປບ່ອນເສື້ອແດງໆນີ້ເມື່ອກີ້ນີ້ ນີ້ ເອີ ເຂົ້າຢູ່ນີ້ ແລ້ວເຂົ້າຢູ່ນີ້ ນີ້ໆໆ ເຂົ້າຕົວນີ້ ນີ້ ຢູ່ໃສ ເບິ່ງໂປຣໄຟນີ້. ເອີ ມັນຢາກຊ້າໜ້ອຍໜຶ່ງ ຢູ່ນີ້ ແລ້ວເບິ່ງຢູ່ນີ້ກໍໄດ້ນີ້. ເອີ ບໍ່ແມ່ນ ຕົວນີ້ບໍ່ເຫັນ ບໍ່ເຫັນ. ນີ້ໆ ຕົວນີ້ ນີ້ ເອົາຫາແຫຼະ. ປ້າ ພີ່ນ້ອງ ໂອ້ຍ ແຮງ ນີ້ລຶກ ນີ້ໆ ເບິ່ງ ປ້າໂທ້ FC ຜູ້ໃດເດີນີ້ ໃຜເປັນແຟນຄລັບລາວເນາະ ນ້ອງວົງ. ດຽວໆ ເບິ່ງໃຫ້ກ້ອງໂຟກັສກ່ອນ. ຜູ້ ປ້າໂທ້ ປ້າ ໄດ້ເບິ່ງພຸ້ນ ໄອດອລຂອງຜູ້ໃດເດ້ພີ່ນ້ອງເດ້ນີ້. ນີ້ແຫຼະນ້ອງວົງເດີພີ່ນ້ອງເດີ ນີ້ນ້ອງວົງພີ່ນ້ອງ. ປ້າໂທ້ ຫາເບິ່ງໄວ້ໃຫ້ຫາຍຄິດຮອດເດີ. ພຸ້ນ ໃຜທີ່ ອ້າວ ຄອມເມັນມາຢາກເຫັນ ໃຜຢາກເປັນເຂີຍນ້ອງວົງ ນີ້ແມ່ເຖົ້າຢູ່ນີ້ ເອີ ມາ ສາວລາຂ້າງແນ່ເດ້ນີ້ເດ້ ນີ້ເລິກເນາະ ສຸດເລີຍເດ້. ມີຫຼາຍຮູບ ຢູ່ນີ້ກໍມີເນາະ. ໂອ້ ເພິ່ນຖ່າຍຢູ່ວຽງຈັນນີ້ເນາະ. ນ້ອງວົງເພິ່ນໄປທຳງານຢູ່ວຽງຈັນເດີພີ່ນ້ອງເດີ. ປ້າ ຢູ່ປະຕູໄຊເນາະ ນີ້ນະຄອນຫຼວງວຽງຈັນ. ພີເລິກນີ້ເດ້ ວົງນີ້ຊື່ເຟສບຸກເພິ່ນເດີພີ່ນ້ອງ ຂໍອະນຸຍາດ. ດຽວນີ້ກໍຢູ່ ປ້າ ໄປລອຍກະທົງ ດຽວນີ້ກໍຢູ່ວຽງຈັນເນາະ. ຢູ່ພຸ້ນເດ້. ອຸ້ຍ ອຸ້ຍ ຜູ້ ປ້າໂທ້ ແຕ່ງສາວລາວພີ່ນ້ອງ. ຮັບແຂກເດ້. ໂອ້ ເພິ່ນຮັບແຂກເນາະ. ສະເພາະພໍ່ຕູ້ເພິ່ນເກັບຈັ່ງວ່າ 30 ລ້ານບໍ່ຕໍ່ແລ້ວຄ່າດອງ. ອັນນີ້ແມ່ນຜູ້ໃດນີ້? ຜູ້ນີ້ບໍ່? ອັນນີ້ສາວນາງ. ນີ້ສາວນາງ. ສາວນາງລູກອ້າຍເຮົາ. ອໍ ອັນນີ້ຊື່ແມ່ເຂົາອີນາງ. ໂດຍ ນີ້ວົງເນາະ. ນີ້ວົງ ນີ້ວົງ. ອໍ ຜູ້ນີ້ເນາະ. ເອີ ໃຊ່ຊາວນາງ ໂອ້ ເຮືອນຊາວນາງນີ້ເນາະ. ຍັງມີຫຼາຍຮູບບໍ່? ຫຼາຍຮູບ. ນີ້ຜູ້ໃດ? ນີ້ເນາະ ວົງເນາະ. ເອີ ອໍ ອັນນີ້ອີນາງ ອັນນີ້ເຈົ້າເຮືອນເຂົາຢູ່ຫັ້ນ ຜູ້ເຈົ້າເຮືອນຫັ້ນ. ອໍ ເຈົ້າຂອງຢູ່ວຽງຈັນຫັ້ນ. ອັນນີ້ສາວນາງນີ້ເນາະ. ອໍ ໄປເຮັດງານນຳກັນຢູ່ກຸກ ເອີ ຢູ່ເມືອງວຽງຈັນ. ລະສາວກັບຫຼານ. ປາໂທ້ ພໍ່ຕູ້ເພິ່ນເກັບໃຫ້ແລ້ວເດີ 30 ລ້ານຄ່າດອງນະພີ່ນ້ອງ. ຄັນໃຜໃຫ້ຊ່ຳລາວລະບໍ່ແພ້ລາວເດ້ ລາວຢູ່ໃກ້ເດ້. ເອີ ໃຜໃຫ້ຄ່າດອງຊ່ຳພໍ່ຕູ້ບຸນແກັບລະບໍ່ແພ້ພໍ່ຕູ້ບຸນແກັບແລ້ວ ເພິ່ນຢູ່ໃກ້ເດ້ ເພິ່ນມີໂອກາດ. ຜູ້ ນີ້ນາງເນາະ. ນາງ. ອໍ ວົງ ວົງ ອັນນີ້ເຈົ້າຂອງເຮືອນເນາະ ທາງກາງ. ບໍ່ ນີ້ນ້ອງສາວ. ນ້ອງສາວອັນນີ້ ທາງກາງນີ້. ໂອ້ ຊື່ເລກຫົກໂຕບໍ່? ໂອ້ ປານດາລາເລີຍ ຜູ້ນະ. ອັນນີ້ເຄື່ອງນຸ່ງເພິ່ນເຮັດງານເດ້ນີ້ເນາະ. ເອີ ອໍ ນີ້ເຈົ້າວົງ ອັນນີ້ເຈົ້າລະສາວ. ນີ້ ເອີ ອັນນີ້ນ້າສາວ. ນີ້ວົງ ເຮັດງານນຳກັນເນາະ. ຕອນເຂົາຢູ່ນຳກັນ. ໂອ້ ຢູ່ສວນອັນນີ້. ໂດຍ ພຸ້ນນະ ປານດາລາໄທເລີຍ ນີ້. ຕິດຕໍ່ໄປຫາເພິ່ນເລີຍເດີພີ່ນ້ອງ ຜູ້ໃດຄິດຮອດຄິດເຖິງແອັດໄປຫາເລີຍ ເຟສບຸກເພິ່ນ ອັນນີ້ແຫຼະ ລາວທຸກລາວຍາກ ໂດຍ ໄປຫາຮັບຈ້າງໝູ່ຫັ້ນແຫຼະ ໄປເຮັດງານ ສ່ວນຫຼາຍອັນນັ້ນເນາະ ເພິ່ນມາເນາະ ຊ່ວງອັນບຸນປີໃໝ່ ປີໃໝ່ມີວຽກມີງານລາວມາ ໂອ້ ອັນນີ້ວັນພັກຜ່ອນເນາະນີ້ເນາະ ໄປຫາຖ່າຍຮູບເຊລຟີພຸ້ນ ນີ້ກະວົງແມ່ນບໍ່? ມັນ ໂອ້ ສະເພາະແຫຼະ FC ມາຖາມຕະຫຼອດເລີຍ ບ່າວລັດລາວວ່າຜູ້ໃດເປັນນ້ອງວົງ ວ່າຜູ້ໃດເປັນນ້ອງວົງ ເຈົ້າບໍ່ທັນເຫັນຊັ້ນບໍ່? ຍັງບໍ່ເຄີຍເຫັນຈັກເທື່ອ ຫາກະຊິເຫັນຕອນນີ້ແຫຼະນີ້ ໂອນໃຫ້ລາວ ໂດຍ ໂອ້ ເບິ່ງ ຂໍອະນຸຍາດຈັບ ກະເທີນວ່າເພິ່ນຢາກເບິ່ງລະ ຊິໃຫ້ເບິ່ງ ໂອ້ ໂອ້ ອ້າວ ແມ່ນຫຍັງຄືຖືຜ້າບໍ່ນີ້? ບໍ່ ກໍໃສ່ຊຸດໄປຈີນເດ້ ໂອ້ ກໍໄປຈີນໄປທ່ຽວກັບຫົວໜ້າ ຄິດວ່າຖືຜ້າຢູ່ດອກ ບໍ່ແມ່ນ ໃສ່ເຄື່ອງອັນນີ້ໄດ໋ ເອົ້າ ມືດແຫຼະ ບີບ ບີບຊິໃສ່ແມ່ ກໍນີ້ກໍໂທລະສັບອີວົງແລ້ວ ອໍ ຈັກເທົ່າໃດປີມັນໃຊ້ ສາວວົງຊື້ໃຫ້ບໍ່? ນີ້ເດ້ ຊື້ໃໝ່ ຂ້ອຍລະຄິດວ່າລາວຖືຜ້າເປັນນຳຊຸດຊື່ໆເນາະ ອໍ ຊຸດຈີນ ຊຸດຈີນ ໄປຈີນນີ້ ພາກຈີນນີ້ເຂົາໄປເດ້ ໂອ້ ລາວໄປທ່ຽວຈີນພຸ້ນ ເອີ ປາໂທ້ ໄປໄກເນາະ ໄປກັບຫົວໜ້າເຈົ້າຂອງເຮືອນ ໂອ້ ໄປກັບເຈົ້າຂອງບ້ານເນາະ ເພິ່ນພາໄປທ່ຽວເນາະ ຄົນຈີນ ເຮັດວຽກເມືອງຈີນ ໂອ້ ຫົວໜ້າຈີນ ແຕ່ຜູ້ຊາຍຫັ້ນຜູ້ຍິງ ໂດຍ ລາວ ອໍ ສະເພາະແລ້ວນີ້ ເອົາຜົວຈີນຄົນລາວ ໂດຍ ອໍ ລາວເມືອ ເຖົ້າແກ່ເປັນຄົນຢູ່ວຽງຈັນ ນີ້ຕອນລາວມາເຫັນເຂົາຖ່າຍ ອໍ ຜູກແຂນນີ້ເນາະ ຢູ່ເຮືອນແມ່ເຖົ້ານີ້ແຫຼະ ຜູກແຂນຕ້ອນຮັບວັນສົງການນີ້ ລາວອັນນີ້ ອໍ ຕອນຫຼັງມາພີ້ ປີຫຼັງມານີ້ເນາະ ພຸ້ນນະ ຂາວຂະໜາດເນາະ ແມ່ກັບລູກ ໂອ້ ອັນນີ້ແມ່ເຖົ້າ ອັນນີ້ແມ່ເຖົ້າກໍຍັງໂສດກັນເດີ ພີ່ນ້ອງເດີ ມັນຊິນັບຢູ່ໃນຫ້ອຍຄວາມຂາວນະ ບັດນີ້ລູກສາວນີ້ກໍໂສດ ໂອ້ ໄປລອຍຢູ່ພີ່ນ້ອງ ໂອ້ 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 ອັນນັ້ນຫຼານຂ້ອຍ ອັນນີ້ຫຼານນີ້ເນາະ ນີ້ ຜູ້ນີ້ ນີ້ອີວົງ ນີ້ຫຼານ ລູກນ້ອງສາວຢູ່ບ້ານສະແກງ ຈັບແດ່ເດີ ອັນເຄື່ອງດື່ມນີ້ ໃນຖົງຢາງ ມັນໜັກ ໂອ້ຍ ໜັກມື ຖ່າຍກັນຊະໜ້ອຍ ແຮງກັນເດ້ ໂອ້ຍ ນັ້ນນະ ຄອບຄົວຊຸມເຮົານະ ອັນນີ້ເດ້ ເອີ ລູກເຮົາ ອໍ ຫຼານເຮົາ ລູກໃພ້ເຮົາ ຕອນເຂົາສະມາຂ້ອຍເດ້ ໂດຍ ເອີ ເພິ່ນມາສົມມາເນາະ ເອີ ອໍ ໂຕນີ້ລູກຊາຍ ອັນນີ້ລູກມັນອີວົງ ອັນນີ້ລະຂ້ອຍ ນີ້ກະ ໂດຍ ເນາະ ອັນນີ້ລູກໃພ້ຂ້ອຍ ນີ້ຫຼານຂ້ອຍເດ້ ໂອ້ ໄດ້ຜູ້ໜຶ່ງຫຼານ ໂດຍ ປູນເຫັນ ລູກຊາຍນີ້ເນາະ ນີ້ລູກຊາຍຂ້ອຍ ໂດຍ ໂອ້ ເບື້ອງນີ້ຈະອີວົງ ບ່າວຫຼໍ່ໄດ້ລູກຊາຍກັນ ຫຼໍ່ ໄດ້ເມຍແລ້ວບໍ່ລາວຫະ ໄດ້ລູກຜູ້ໜຶ່ງແລ້ວ ໂອ້ ຄິດວ່າຍັງບໍ່ໄດ້ເມຍ ຊິຝາກໃຫ້ FC ມາຈັບຈອງພຸ້ນນະ ປານສາວຍີ່ປຸ່ນເລີຍນີ້ ງາມປານຍີ່ປຸ່ນ ໂອ້ ໂອ້ ຫຼັບຕາພາບເລີຍ ຈີນຕິດຕໍ່ໃຫ້ໝູ່ມັນ ລາວບໍ່ເອົາແມ່ ໂອ້ ເຖົ້າຈີນເຖົ້າໃຫ້ຂ້ອຍເອົາ ໜ້າມົນໜ່ວຍໄຂ່ ໂອ້ ວິນວິນແຫຼະ ບໍ່ເຮືອນເຂົາຢູ່ ໝູ່ເຂົາຍັງມັກມັນ ໜ້າມົນໜ່ວຍໄຂ່ພຸ້ນນະ ອໍ ຖ່າຍຮູບແອບແບວນະ ໂອ້ ບໍ່ຈຳເປັນຕ້ອງເອົາປານໃດນະ ປະຕູຄືບໍ່ລົ້ມເອົາແຕ່ຕອນນັ້ນ ໂອ້ ໂອ້ຍ ລົ້ມກໍບໍ່ມັກດອກ ມັນມັກ ກໍບໍ່ຮູ້ມັນແຫຼະ ແຕ່ມີແຕ່ຮູ້ແຕ່ໄອ້ນາຍອ້ອຍ ຮູ້ແຕ່ສາວອ້ອຍເນາະ ເອີ ສາຍຕາມັນຍັງສັ້ນຢູ່ຕອນນັ້ນ ຍ້ອນກັບຄືນນີ້ເດ້ ເຟສບຸກເພິ່ນເດີ ຂໍອະນຸຍາດ ມັນອອນເນັດແຫຼະ ເອີ ໂດຍ ແອັດໄປຫາເພິ່ນເລີຍເດີ ພີ່ນ້ອງເດີ ນີ້ເດີ ຮັບບໍ່ຮັບແລ້ວແຕ່ເດີ ໂຊກໃຜໝານລາວໄດ໋ ພຸ້ນນະ ວ້າໂທ້ 30 ລ້ານມີຄົນໃຫ້ແລ້ວເດີ ຄ່າດອງເດີ ພີ່ນ້ອງ ຄັນເຈົ້າໃຫ້ 30 ລ້ານ ບໍ່ ສູ້ອັນພໍ່ຕູ້ບໍ່ໄດ້ດອກ ກໍຕ້ອງເໜືອ ຕ້ອງໃຊ້ຫຼາຍໆກວ່າຫັ້ນ ຄ່າດອງ ຄ່າສິນສອດ ຄືນນີ້ໄດ້ ຄືນນີ້ ໂອ້ຍ ໂດຍ ດອກ ມັນຍັງມີນ້ຳເຫຼືອຢູ່ ເອົາໄປໃສ່ ສາວວຽງຈັນ ແຕ່ວານນີ້ບໍ່ຢາກ ຈັກປີແລ້ວແມ່ເພິ່ນໄປນີ້? ມັນໄປຫັ້ນ ໂດຍ ຫຼາຍປີ ຫຼາຍປີແລ້ວເນາະ ໂອ້ ໄປຫາເງິນມາເຮັດເຮືອນເຮັດຊານເນາະ ໃຊ້ມັນຫັ້ນແຫຼະ ໃຊ້ຈ່າຍເນາະ ພໍໄດ້ຄຸ້ມ ໂດຍ ມັນນັ້ນ ສາວນາງນີ້ກໍໜ້າມົນປຶ້ງ ພຸ້ນນະ ຄົນງາມໃນແຖວນີ້ ເພິ່ນຂຶ້ນອີກລອບໜຶ່ງ ໂດຍ ມີແຕ່ຄົນງາມໆເນາະ ໝູ່ບ້ານນີ້ ໂທ້ ງາມເຂົາຄື ປານດາລານາງປະຕິທິນ ຈຸເຂົາບ່າວລາວເລີຍ ອັນນີ້ ໂດຍ ກະອີອ້ອຍບໍ່ເຄີຍໄປໃສ ໂດຍ ແບບດາລາຢູ່ບ່ອນປະຕິທິນເລີຍນີ້ ງາມ ໂອ້ ແບບເຂົາໃສ່ໃນປະຕິທິນນະເດ້ ເຫັນບໍ່? ເຂົາໃສ່ຊຸດເດ້ ເອີ ເຂົາໃສ່ຊຸດໃສ່ຫຍັງ ເຈົ້າ ພີ່ນ້ອງເອີຍ ນີ້ 30 ລ້ານ ໄປວັບໂລດແລ້ວນີ້ ມີຄົນຈ່າຍວັບໂລດແລ້ວນີ້ ຂໍແຕ່ເພິ່ນຕົກລົງເລີຍນີ້ເດ້ ຕອນນີ້ເພິ່ນຍັງພິຈາລະນາເບິ່ງກ່ອນ. 30 ລ້ານ ປະຫານຫົວໃຈໂລດ ເອົ້າ ວ່ານັ້ນ. ໂດຍ ໃຫ້ມັນ ໂດຍ ນີ້ເນາະ. ອັນນີ້ຊຸດລາວເດີມ ໄດ້ໃສ່ຊຸດລາວເດີມ. ເຂົາຊື້ອັນຊຸດ ຮະ ໄປວັດໄປຫຍັງ ໄປວັດໄປຫຍັງເດ້ນີ້ເນາະ. ອໍ ພຸ້ນ ອັນນີ້ຊຸດເຮັດງານເພິ່ນນີ້ເນາະ. ແມ່ນ. ອໍ ຫາຍໃຈຟືດແລ້ວປະຕູ ສຽງດັງໂຮ້ຍເນາະ. ມັນແຕ່ວານພຸ້ນນາ ກໍມັນ ແນມເຫັນຄົນງາມຫາຍໃຈຟືດແລ້ວເນາະ ປະຕູເນາະ. ຄົນງາມລະຖ່າຍທ່າໃດກໍງາມເນາະ. ນີ້ພີ່ນ້ອງເອີຍ ນີ້ເບິ່ງເອົາເດີ. ໄປນຳຊາພູບໍ່? ໂດຍ ແຊໄປໃຫ້ເພິ່ນເບິ່ງເດີ ບາງເທື່ອເພິ່ນອາດຈະບໍ່ເຫັນ ເພິ່ນມາຄອມເມັນຢູ່ວິດີໂອບ່າວລັດຕະຫຼອດວ່າຢາກເຫັນນ້ອງວົງກັບນ້ອງນາງ. ນີ້ນ້ອງວົງກັບນ້ອງນາງຢູ່ໃນຮູບນີ້ແລ້ວ ຈັກເບິ່ງ ມີແຕ່ນ້ອງວົງ ໃສເດ້ນ້ອງນາງເດ້. ໂອ້ ໃສ່ຊຸດສາວຈີນເນາະນີ້. ພຸ້ນ ປອຍລອຍແກ້ມນ້ອງ ປອຍລອຍແລ້ວນີ້ ຂອງເພງ. ໂຕ ພິລຶກອັນນີ້ກະ ຂາວຈັ້ວ ແລ້ວເຂົ້າກັນເລີຍກັບບັນຍາກາດຮອບຂ້າງ. ບັດປີໃໝ່ນີ້ເຂົາເມືອນີ້ກໍມາຫຼິ້ນ. ໂດຍ ປີໃໝ່ນີ້. ໂອ້ ເບິ່ງອັນ ເວົ້າຂໍໂທດນຳ ແມ່ເພິ່ນກໍງາມເນາະ ບັດເພິ່ນແຕ່ງໂຕດີໆເນາະ. ແຕ່ຕອນຍັງສາວກໍເວົ້າແລ້ວເອີຍ. ແມ່ນ້ອງວົງ ໄກ່ກໍງາມຍ້ອນຄົນ ຄົນງາມຍ້ອນແຕ່ງ. ໂດຍ ຄົນຫ່ຽວໆແຫ້ງໆ ແຕ່ງໝົດມື້ກໍບໍ່ງາມຄືເກົ່າ. ອັນນີ້ແຫຼະ ເອົ້າ ເຈົ້າຄົນສະບິດສະບຽວ ໂດຍ ມາແຕ່ງເບິ່ງດູ. ສະເພາະນ້ອງວົງຈະງາມ. ແມ່ລາວງາມໃດຕອນນີ້ ຕອນລາວຍັງໜຸ່ມນີ້ແຮ່ງຊິງາມເນາະ ແມ່ລາວນະ. ແຕ່ຍັງສາວມັນກໍໂທ. ເອົ້າ ຜູ້ໃດຊິມັກແມ່ ຜູ້ໃດຊິມັກລູກສາວກໍຄອມເມັນໄດ້ເລີຍພີ່ນ້ອງເອີຍ. ແມ່ກໍຍັງໂສດເດີ ເພິ່ນໂສດເດ້ຊ່ວງນີ້ ຢູ່ເຮືອນກໍຂາຍກັບແກ້ມ ຂາຍເຄື່ອງດື່ມເຄື່ອງຫຍັງ ເປັນເຂົ້າຕົ້ມເຂົ້າໜົມ. ນີ້ ນີ້ລະ ນາງນີ້ເນາະ ເສື້ອດຳນີ້ເນາະ ແມ່ນບໍ່? ວົງ. ຮະ? ວົງ. ວົງບໍ່ນີ້? ນີ້ເສື້ອສີກ້ານໆ ແມ່ນຜູ້ໃດ? ນີ້ຫຼໍ່ ນ້ອງ ຊື່ຫຼໍ່ ຫຼານ ຫຼໍ່ ຫຼານສາວ. ພີ່ນ້ອງເຂົາ. ອໍ ລາວຜົວແລ້ວບໍ່ຜູ້ນີ້ ຫຼໍ່ນີ້? ຍັງ. ຍັງໂສດຄືກັນ. ຍັງ ເຮັດວຽກຢູ່ວຽງພຸ້ນ. ໂອ້ ເຮັດວຽກຢູ່ວຽງຈັນຄືກັນເລີຍ. ບໍ່ ຕ່າງຢູ່. ໂດຍ ອໍ ຕ່າງຄົນຕ່າງຢູ່ແບບພໍນະ. ລາວນີ້ແຫຼະຫາວຽກໃຫ້ອີວົກ. ໂດຍ ຜູ້ນີ້ຢາກສູງໆກວ່າເນາະ. ສູງເອີຍລາວ ຜູ້ສາວ ຊິຫຼໍ່ນີ້ນະ. ອໍ ໂອ້ ນີ້ມາສົມມາແມ່ໃນຊ່ວງສົງການເນາະ ຊ່ວງບຸນປີໃໝ່. ບໍ່ມີພໍ່ ມີແຕ່ ໂດຍ ຄອບຄົວຊຸມເຮົາແລ້ວອັນນັ້ນ. ບໍ່ມີພໍ່ ມີແຕ່ ມາສົມມາແມ່ເອົາ. ມີຕິພໍ່? ໂດຍ ບໍ່ມີ. ອໍ ແຕ່ວ່າຈະຫ່າງກັນແຫຼະ. ນີ້ ເປັນພີ່ນ້ອງກັນບໍ່ກັບນາງນີ້? ເອີ. ພີ່ນ້ອງບໍ່ ຫຼືວ່າ ນ້ອງຂ້ອຍ ລູກອ້າຍ. ລູກອ້າຍ. ເຮົາເປັນນ້ອງ. ອໍ ຜູ້ນັ້ນ ເປັນຫຼານເນາະ ນັ້ນກໍລູກນ້ອງສາວ. ໂດຍ ພຸ້ນ ໂອ້ ໂອ້ ເລັກອອກ ຂໍແຕ່ນ້ອງເພິ່ນໂອເຄເດ້ ດຽວນີ້ເດ້ພີ່ນ້ອງເອີຍ ຖືວ່າຄັນນ້ອງເພິ່ນໂອເຄນີ້ ມີຄົນຊິແຕ່ງແລ້ວເດ້ 30 ລ້ານນີ້. ເວົ້າປະຊົດໃຫ້ເຂົາເດີ. ໂດຍ ໝື່ນກວ່ານັ້ນອີກເດ້. ລາວບໍ່ໄດ້ໄປໄວ ລາວມີຜູ້ແຕ່ງແລ້ວເດ້. ໂດຍ ງົວໂຕໜຶ່ງ ຄວາຍໂຕໜຶ່ງ ຄຳບາດໜຶ່ງ. ເອົາ ເພໂຕນັ້ນກໍມີລະຮູບ. ໂດຍ ງົວໂຕໜຶ່ງ ຄວາຍໂຕໜຶ່ງ ຕາມຮີດຄອງປະເພນີບ້ານເຮົາສ່ວນຫຼາຍ. ເອີ ແນວນັ້ນ. ເອີ ກໍຄຳຄືກັນ ຄຳບາດໜຶ່ງ. ແຕ່ບໍ່ມີຄຳ ໂດຍ ຂໍແທນເງິນກໍໄດ້. ໂດຍ ແຕ່ວ່າສ່ວນຫຼາຍນີ້ ກໍບໍ່ຢາກຊື້ຄຳ ກໍເອົາເງິນມາແທນແລ້ວກໍໄດ້. ມີແຕ່ງົວ. ໂດຍ ຄຳຊິໃຊ້ກໍ ສ່ວນຫຼາຍເຂົາແຕ່ງກັນຢູ່ປະເທດລາວ ກໍບໍ່ມີ ຢູ່ໃນລະດັບນີ້ ສ່ວນຫຼາຍ. ມັນໄດ້ ຈັ່ງວ່າມັນບໍ່ມີ ສ່ວນຫຼາຍມັນຢາກໄດ້ເອີຍ ມັນເປັນ ແຕ່ຜູ້ທີ່ແຕ່ງຫຼາຍກວ່ານີ້ກໍມີ. ຕາມຕຳລາມັນກໍແນວນັ້ນແຫຼະ. ຕາມຕຳລາມັນ ທີ່ຕາມຄອງ. ຕາມຕຳລາຄວາຍ ງົວນີ້ຮັບແຂກເນາະ ງົວນີ້ ຮັບແຂກ. ໂດຍ ແຕ່ວ່າ ບໍ່ໄດ້ບາດກໍ ເຮັດອາຫານຮັບແຂກ ເນາະ ຮີດມັນ ເຮັດແນວໃດ ໝູ່ອັນ ໂດຍ ແບບວ່າທຸກຍາກ ເຮັດໄດ້ຂໍຕະຫຼອດ. ໂດຍ ບໍ່ມີກໍ ກິນງົວ ກິນງົວ ງົວນີ້ບໍ່ວິດແລ້ວໂຕໜຶ່ງຂຶ້ນໄປຫັ້ນ. ໂດຍ ແມ່ນແລ້ວ ຢ່າງຈະບໍ່ມີຫຼືບໍ່ມີ ມີຫຼືບໍ່ມີກໍຕ້ອງໄດ້ເສຍ ເນາະ. ລືມແລ້ວນີ້ ສາມຄົນ ຜູ້ໃດວົງ ຜູ້ໃດນາງນີ້? ນີ້ວົງ ນີ້ວົງ. ອໍ ນາງກາງ ນາງນີ້ລະສາວ ນາງຢູ່ທາງກາງ ນາງເນາະ. ພຸ້ນ ເບິ່ງນີ້ ນີ້ຫຼໍ່ຫັ້ນເນາະ. ບໍ່ ນີ້ເຮືອນຕົວນີ້ເດ້ ເຮືອນຢູ່ນີ້ ນ້ອງຂ້ອຍ ລູກສາວລາວ ສຸດເລີຍລາວຫັ້ນ. ໂດຍ ຊຸດຜູ້ນີ້ແຫຼະ. ລາວມີຜົວແລ້ວບໍ່ຜູ້ນີ້ກະ? ເປັນແມ່ຮ້າງ ເຫັນລູກລາວພຸ້ນ. ອໍ ເລີຍເປັນສາວແມ່ໄມ້ເນາະ. ແມ່ຮ້າງ ແນວນັ້ນນະວ່າ ພາສາອີສານເພິ່ນກໍວ່າແມ່ຮ້າງຄືກັນ ສາວແມ່ຮ້າງ. ເຟສສາວນາງນີ້ເນາະ. ບໍ່ ເຟສຂ້ອຍ. ເຟສເຈົ້າບໍ່ນີ້? ໂອ້ ເຟສແມ່ເຖົ້ານີ້. ໃຜຢາກຈີບແມ່ເຖົ້າກໍຈີບໄປ ໃຜຢາກຈີບລູກສາວກໍຈີບ. ຄັກແລ້ວ ຄັກແລ້ວ. ເອົາ ເດີນທາງປອດໄພເດີ. ໂດຍ ໂດຍ. ເພິ່ນຊິເຂົ້າໃນເມືອງໄປຊື້ ເຖົ້າເວົ້າແກ່ນຳຂອງກິນຢູ່ ໂດຍ ຊື້ເຄື່ອງມາຂາຍ. ໂອ້ຍ ສາວພູບໍ່ເຫັນມາເລີຍ ໄປເລາະຂາຍ. ໂດຍ ລາວໄປເລາະຂາຍເລກສາວພູເນາະ. ໂດຍ ໂດຍ. ໂອ້ ນັ້ນເຮືອນເພິ່ນເນາະ ຫຼັງຢູ່ໂນນໆຫັ້ນ. ໄປແລ້ວ ບໍ່ມີຜົວໄດ້ເຮືອນເປັນຫຼັງ. ລາວຫາເງິນເກັ່ງເນາະ ມາບ້ານໄປຫາເລາະຂາຍເລກຂາຍຫຍັງ. ໝົດແລ້ວເຈົ້ານະ ມາຕຳໜ້ອຍ. ບໍ່ ພໍແລ້ວ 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 ບໍ່ເຮັດແລ້ວ ມັນມິ່ງໆຂຶ້ນມາອີກເລີຍ. ໂດຍ ນີ້ ມັນທາດມັນຍັງອັນນັ້ນຢູ່ໃນຕົວ ແຕ່ໄປບໍ່ ບ້ານນີ້ພຸ້ນ. ເບິ່ງໄປທັກທາຍສະບາຍດີນ້ອງນາງ ສາວນາງໄປ ກໍໄດ້. ຍັງຊິຕໍ່ບໍ່ເດັກນ້ອຍ ຍັງບໍ່ຕໍ່. ຈັກແຫຼະ ໄປລອງເບິ່ງ ໄປສ່ອງເບິ່ງ ໄປ ໄປເບິ່ງ ໄປເບິ່ງຊຸມສາວນາງ. ແມ່ນນະ ຢ່າຕົວະ. ແມ່ນ ເອົ້າ ຈະແມ່ນ ບໍ່ແມ່ນລະຫວາ? ໄປສາວນາງແຫຼະນີ້. ແມ່ນ ແມ່ນ ບໍ່ແມ່ນ ບໍ່ແມ່ນ ຄືກັນຊື່ໆ. ເຈົ້ານ້ອງບໍ່? ເຈົ້າເປັນນ້ອງລາວ. ຜູ້ໃດຊັ້ນ? ພົບແລ້ວ. ອໍ ປາໄທອັນນັ້ນ ໄປແຖ ໄປຮັບຈ້າງບໍ່? ໄປແຖ ໄປຮັບຈ້າງເນາະ. ບໍ່ຮູ້ເດ້. ປາແຖວໜຶ່ງລາວວ່າ ປາແຖວໜຶ່ງ. ໄມ່ພູດອະໄລ ຄືຕາດຳ. ອັນນີ້ເຮືອນໃຜຢູ່ຫັ້ນພໍ່ຕຸ? ຮະ? ນັ້ນນີ້ນະ ເຮືອນຫຼັງນ້ອຍໆ ໃນເຮືອນໃຜ? ເຮືອນແມ່ລາວນີ້. ອໍ ລາວເຮັດ ລາວຄົນບໍ່ຢາກນັ້ນປານໃດນະ. ເຮືອນແມ່ເຖົ້າ. ເຂົາເຮັດເຮືອນໃຫ້ລາວບໍ່ນອນ. ອໍ ລາວຢາກໄປຢູ່ໃນເຮືອນຫັ້ນເນາະ. ຮະ? ໃສສາວນາງຫະ? ມານີ້ນະສາວນາງ. ຢູ່ວຽງລະ. ໄປວຽງຈັນ. ແມ່ນແລ້ວ ແມ່ນແລ້ວ. ເຂົາເຈົ້າຖ່າຍຮູບນຳກັນຢູ່ເດ້ ໃຫ້ເບິ່ງເມື່ອກີ້ເດ້. ເຫັນບໍ່ ເຮົາເບິ່ງຮູບຢູ່ເມື່ອກີ້ນະ ກັບສາວນາງ. ອັນນີ້ສາວຫຍັງຊັ້ນ? ສາວນາ ນ້ອງລາວວ່ານີ້ນະ. ນາ ນາ ນາບໍ່? ອໍ ນາ ນາງ. ອຸ້ຍ ໃກ້ກັນລະລິຊື່. ຜູ້ນີ້ຊື່ນາເນາະ. ນ້ອງສາວນາງບໍ່ຈັກນີ້. ເຈົ້ານ້ອງຕິດກັນກັບລາວບໍ່? ໂດຍ. ອໍ ແມ່ນ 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 ນ້ອງມັນເດ້. ໂດຍ ໂດຍ. ບໍ່ເຫັນເອື້ອຍ ມັນກໍເຫັນນ້ອງ ມັນກໍພໍໃຈ. ເຈົ້າບໍ່ໄດ້ໄປເຮັດງານນຳມັນເອື້ອຍເຈົ້າຢູ່ວຽງຈັນບໍ່? ບໍ່ ບໍ່ໄດ້ໄປ. ຄົນຂີ້ຄ້ານແນວນັ້ນແຫຼະ ຫາກິນແຕ່ເງິນໝູ່. ຢູ່ເຮືອນເອົານ້ອງກ່ອນເນາະ. ໃຊ່ນ້ອງ ນ້ອງກໍຊິນ້ອງໃຫຍ່ແລ້ວກໍໄປເຮັດງານ. ໄປ ເຮົາກັບອະ ໄດ້ຜົວຈີນແລ້ວຈັກໜ້ອຍນະ. ເອົາຜົວຈີນມາຫັງມັນມີໄດ້ອີຫຼ້າເອີຍ. ໄປ ໂດຍ. ຈູ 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 ຄືຕະຣັງ ຄືຕະຣັງ ຄືຈູລະ. ໂອ້ຍ ເມົາເລີຍ ວັດດຽວກໍເມົາເລີຍ ເມົາເລີຍ. ອໍ ມັນຍັງມີນ້ຳເຊື້ອນ້ຳ ມີເຊື້ອເນາະ ເຂົ້າແຕ່ວານ. ໂດຍ. ມັນມາເຖິງເມົາແລ້ວ ມັນຂຶ້ນຫົວຍັງ. ເອົາ ວິດີໂອນີ້ກໍສິ້ນສຸດພຽງສ່ຳນີ້ເດີພີ່ນ້ອງເດີ. ຝາກທຸກຄົນທີ່ເຂົ້າມາຕິດຕາມຮັບຊົມວິດີໂອນີ້ ກົດໄລກົດແຊ ຄອມເມັນແດ່ເດີພີ່ນ້ອງເດີ ຫຼືວ່າສະແດງຄວາມຄິດເຫັນ. ພິເສດຜູ້ທີ່ຄິດຮອດນ້ອງວົງນ້ອງນາງ ຄືຈະໄດ້ເຫັນແລ້ວພີ່ນ້ອງ. ຢ່າບອກເພິ່ນເດີວ່າບ່າວລັດເປັນຄົນແນະນຳອັນຊື່ເຟສບຸກເພິ່ນເດີ ດຽວເພິ່ນຊິຮ້າຍເອົາ ເພາະວ່າແມ່ເພິ່ນເປັນຄົນເອົາໃຫ້ເດ້. ບໍ່ຮ້າຍດອກ ດຽວເພິ່ນຊິໂກດບ່າວລັດກັບແມ່ເພິ່ນ. ຄົນໃຈດີມັນບໍ່ຮ້າຍດອກ ເວລາແອັດເຟສບຸກໄປ. ເພິ່ນຄົນໃຈດີບໍ່? ໂອ້ ນ້ອງວົງໃຈດີເນາະ. ໃຈດີແລ້ວບໍ່ຮ້າຍເດ້. ໂອ້ ໃຈດີຄືໜ້າຕາເລີຍເນາະ. ມັກແອ່ນມັກລົມ ບໍ່ກຽດຄົນ. ໂອ້ ຄືພໍ່ມັກໄປຫຼິ້ນໄປຫຍັງ ແລ້ວກໍລົມແລ້ວນະ ຫຼິ້ນແຊວຫຍອກກັນ. ໂດຍ. ຫົວໄດ້ເພິ່ນນະ. ໂອ້ ນ້ອງນາງເປັນຄົນໃຈດີເນາະ. ເອີຍ ນ້ອງວົງ ນ້ອງວົງ ນ້ອງນາງນີ້ກໍຄືຊິໃຈດີ ເບິ່ງຈັງຫວະເນາະ. ຄືກັນຫັ້ນແຫຼະ ພວກນີ້ນີ້. ໂດຍ. ແຖວນີ້ນີ້ຄືກັນໝົດ. ໄປວຽງຈັນນຳກັນ. ເຈົ້າລະຟັງບໍ່ຄັກ ທີ່ແທ້ຜູ້ນີ້ຊື່ນາ ຜູ້ນີ້ເນາະ ຜູ້ນອນຢູ່ເມື່ອກີ້ນີ້. ຜູ້ນີ້ເປັນນ້ອງສາວ ຊື່ນານີ້. ນ້ອງມັນ ນາ. ຜູ້ຊື່ນານີ້ຢູ່ບ້ານ ຄົນຊື່ນາງລະໄປແລ້ວ. ສາວນາງ ໄປທຳງານຢູ່ເມືອງຫຼວງວຽງຈັນ. ໂອ້ ເຮືອນນ້ອງພູນີ້ ຍັງທັນໄດ້ມາຂາຍ. ໂອ້ຍ ທັນໄດ້ມາແຕ່ຂາຍເລກ ມາແຕ່ຫາເງິນ. ມັນຊິຮອດໂມງແລ້ວ ເຂົາໄປເລີຍ ໄປອັນ ໄປສົ່ງຫົວເລກ. ບໍ່ ເຂົາບໍ່ສົ່ງກໍເຂົາໂທເອົາ ໂທໃຫ້. ໂດຍ. ໂທເຂົ້າແມ່ພຸ້ນ. ໂດຍ ໂດຍ ໂດຍ. ບໍ່ໄປສົ່ງດອກ ເຂົາໂທເອົາ. ອໍ ສົ່ງກັນທາງອັນໂທລະສັບເນາະ ດຽວນີ້ເນາະ. ເລີຍ ສະບາຍແລ້ວ ພວກມື້ນີ້. ໂດຍ ໂດຍ. ມາແລ້ວບໍ່ ມາແລ້ວບໍ່ນ້ອງໂຮຍ? ໂອເຄ. ເອົາລົດໂຕຫັ້ນ.